ສອງຄົນພີ່ນ້ອງເອີຍ 500,000 ຊາວສອງ. ໜຶ່ງ ສອງ ສາມ ສີ່ ຫ້າ 93 ປະດຽວປຣະແມ່ອຸດອເຈັດ ປະແມ່ອຸດອມາເອງ 7000 ເດີ. ນັກແວບເຮົາເກະ ເອົາ ເອີຍ ຢ່າ ຖ່າຍຮູບມາເດີ. ປະກູ 7000 ຍັງ ຢ່າກັບ ຖ່າຍຮູບ ກັບມາດອກ ເພິ່ນເດ້ ຖ່າຍຮູບ ໂອເຄ ກັບ ເອົາມາ ອັນນີ້ປະອາມານົກດົມແມ່ຍັງ 7000 ເດີ. ເສັງເອີ ເດ້ງ 7000 ນົກແມ່ຈ່າຍເງິນເປັນທີ່ຮຽບຮ້ອຍແລ້ວເດີ. ຮະ ໃຫ້ມາງອຍ 400,000 ປາຍ 93,000 ຄູນຊ່ວຍກັນລືມ ກັກ ເອີຍ ບໍ່ຈຳດອກ. ຊິເມືອກໍລືມ ມີແຕ່ວ່າປະມານມື້ນີ້ ມື້ອື່ນ ມື້ຮືກັບ ໂມຍຍະບອນເລະ ແມ່ແຕ່ງສຸບລຸກຕິດເລີຍເດີ. ເສັງອະ ໂອ້ ອັນນີ້ໄດ້ລະວັງເດ້ ລົມເດ້. ເອົາ ມາເປີດພາບທີ່ບ້ານບ່າວຕູນເອງ ພີ່ນ້ອງເນາະ. ມາແຕ່ບ້ານໜອງບອງ ໄປຂອບນ້ອງເພິ່ນເມືອພຸ້ນລະ ເມືອເມືອງກະລຶມ ໄປເຮັດພາລະກິດຢູ່ຫັ້ນ. ເຊິ່ງບ່າວຕູນກໍໄດ້ລົງເປັນທີ່ຮຽບຮ້ອຍແລ້ວ ຄລິບ ພີ່ນ້ອງເອີຍ. ແລ້ວກະບ່າວຕູນໄປສະດຸດກັບຄອມເມັນ ກະຖືກຢ່າງທີ່ພໍ່ແມ່ພີ່ນ້ອງເພິ່ນເມັ້ນມາ ພີ່ນ້ອງເອີຍ. ແລ້ວກະເພິ່ນໄດ້ເມັ້ນມາວ່າ ການທີ່ເຮົາໄປຢອກຄົນທີ່ເຮົາຮັກວ່າໄປແລ້ວບໍ່ກັບມາອີກ ມັນບໍ່ດີ ເພິ່ນວ່າ. ແມ່ນ ພີ່ນ້ອງເນາະ ກະບ່າວຕູນກໍມາຮູ້ສຶກວ່າມັນບໍ່ດີອີ່ຫຼີ ໄປຢອກແບບນັ້ນ ແຕ່ບ່າວຕູນຮູ້ສຶກວ່າ ກະຢອກ ຢາກເບິ່ງວ່ານ້ອງເພິ່ນຊິເຮັດຈັ່ງໃດ. ຕ້ອງກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ກະບໍ່ໄດ້ມີຫຍັງຫຼາຍ ພີ່ນ້ອງ ສຳລັບຄລິບນີ້. ພໍດີຕອນແລກບ່າວຕູນຄິດວ່າຊິອອກໄປເລີຍ ອອກໄປເຮືອນບ່າວນົງເລີຍ ໄປອອກລໍຖ້າທາງທີມງານຢູ່ຫັ້ນ ແຕ່ວ່າລືມໄປວ່າຍັງບໍ່ທັນໄດ້ຈ່າຍຄ່າທາງແມ່ເຖົ້າກັບປ້າເພິ່ນເກັບກາເຟມື້ວານນີ້ ເພິ່ນເກັບຫຼາຍມື້ແລ້ວ ບ່າວຕູນບໍ່ໄດ້ຈ່າຍເພິ່ນ. ກາເຟແມ່ນີ້ ເພິ່ນເກັບສາມມື້ ສີ່ຫ້າຄົນແລ້ວນີ້. ຄົນອື່ນນີ້ໄດ້ເປັນ 40-50 ສອບນີ້ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ສອບ ພີ່ນ້ອງເອີຍນີ້. ໂອ້ຍເນາະ ດຽວບ່າວຕູນກໍຊິໄປຈ່າຍເລີຍ ທາງແມ່ເຖົ້າກັບອັນປ້າເພິ່ນໄດ້ເທົ່າໃດ ພີ່ນ້ອງເອີຍ. ກໍຊິລວມເບິ່ງວ່າເພິ່ນໄດ້ເທົ່າໃດ ຊິໄດ້ຈ່າຍເລີຍສຳລັບຂອງມື້ວານກັບ ເອີຍ ຂອງມື້ຊືນກັບມື້ວານນີ້. ແຕ່ສຳລັບຂອງມື້ນີ້ ດຽວບ່າວຕູນມາແຕ່ເມືອງກະລຶມກ່ອນ ຊິລົງມາຈ່າຍ ພີ່ນ້ອງເອີຍເນາະ. ທັງສອງປ້າກັບແມ່ເຖົ້າເພິ່ນຊິໄປຈ່າຍ ພໍໄດ້ມີແຮງໃນການເກັບກາເຟ. ຄັນບ່າວຕູນບໍ່ໄດ້ຈ່າຍມື້ນີ້ກະ ເພິ່ນບໍ່ມີແຮງເກັບກາເຟ ບໍ່ມີກຳລັງໃຈ ພີ່ນ້ອງເນາະ. ຊິໄດ້ໄປຈ່າຍເພິ່ນ ບໍ່ຮູ້ວ່າທັງສອງເພິ່ນໄດ້ເທົ່າໃດ ກະດຽວຊິໄປອັບເດດເບິ່ງວ່າມື້ນີ້ເພິ່ນເກັບທາງໃດ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເນາະ. ຍາມນີ້ນີ້ ນີ້ ຕາກກາເຟຢູ່ແຄມທາງເລີຍ ມັນບໍ່ມີໝ່ອງຕາກ. ກາເຟນີ້ເປັນກາເຟນີ້ ຄົນຂ້າງເຮືອນມາຕາກຢູ່ນີ້ ພີ່ນ້ອງເອີຍ. ທາງຂອງແມ່ບ່າວຕູນນີ້ໜ້ອຍດຽວພຸ້ນ ຢູ່ທາງໜ້າເຮືອນ. ດຽວໄປເບິ່ງທາງແມ່ໆ ແລ້ວກະບ່າວຕູນຊິບອກແມ່ວ່າມື້ນີ້ເມືອກະລຶມ. ບ່າວຕູນຍັງບໍ່ທັນໄດ້ບອກແມ່ເທື່ອ. ແຕ່ເພິ່ນໜ້າຈະຮູ້ແຫຼະວ່າບ່າວຕູນຊິເມືອເມືອງກະລຶມ ພີ່ນ້ອງເອີຍ. ແຕ່ບ່າວຕູນຍັງບໍ່ທັນໄດ້ບອກເພິ່ນເທື່ອ. ໂອ້ ໂອ້ ອ້ ແດດອ່ອນໆ ພີ່ນ້ອງ ແບບນີ້ ແດດແບບຈັ່ງຊີ້ໄຄແນ່ດອກ. ມື້ວານນີ້ບໍ່ມີແດດເລີຍ ມື້ວານນີ້. ສຳບາຍດີ ສຳບາຍດີ ເຮັດຫຍັງຢູ່? ໃສກາເຟເຈົ້າ? ມາ ອັນນີ້ບໍ່ຮູ້ພາສາລາວເລີຍພີ່ນ້ອງເອີຍ ກະຫູໜວກອີກ. ປະໂທ້ຍ ເອົາເຂົ້າມາກິນຢູ່ນີ້. ເຮີ້ຍ ລືມເລີຍ ຖ່າຍເດັກນ້ອຍ ລືມເລີຍພີ່ນ້ອງເອີຍ ບໍ່ໄດ້ນຸ່ງສົ້ງ. ນີ້ ມາເກັບທາງນີ້ ເຊື່ອຢູ່ວ່າຜູ້ໃຫຍ່ເພິ່ນເກັບແດ່ ເພິ່ນບໍ່ໄດ້ເລາະເກັບພີ່ນ້ອງເອີຍ ເພິ່ນເກັບແບບວ່າ ເກັບຕາມລຳດັບເລີຍ ເພິ່ນເກັບ ເພິ່ນບໍ່ໄດ້ເລາະເກັບເລາະນັ້ນເລາະນີ້. ຄັນແມ່ນເດັກນ້ອຍເກັບນີ້ເຊົາ ເດັກນ້ອຍເກັບນີ້ ເດັກນ້ອຍນີ້ເລາະແຕ່ກົກມີໝາກ ກົກໃດດົກນີ້ໄປກົກນັ້ນ ເດັກນ້ອຍ. ຜູ້ໃຫຍ່ຄະແນນຢູ່ ເພິ່ນເກັບນະ. ໄດ້ເທົ່າໃດມື້ວານນີ້? ພຸ້ນ ທາງໃນພຸ້ນກາເຟໝາກຢູ່ ມັນໃນຕໍ່ ເຈີຍໄປແຫຼະ ກັນນີ້ກໍໄດ້ແຫຼະ ມັນດອກ ມັນດອກ ໃຈ ໃຈ ໃຈແຫຼະ ບໍ່ໄດ້ແຫຼະເຕົ້າ. ນີ້ແຫຼະ ກາເຟປະມານນີ້ພີ່ນ້ອງເອີຍ. ກ່ອນຊິເມືອພຸ້ນ ມາ ຢູ່ພຸ້ນບໍ່? ເອົາ ພີ່ນ້ອງເນາະ ກ່ອນຊິຊຳລະສະສາງເງິນຄຳກຳແກ້ວນີ້ ພາມາເບິ່ງກາເຟແຖວນີ້ກ່ອນ. ແບບນີ້ມີນ້ຳໜັກຢູ່ພີ່ນ້ອງເອີຍ ນີ້ກາເຟແບບນີ້ມີນ້ຳໜັກ. ດຽວຊິຖ່າຍຈະແຈ້ງໃຫ້ເບິ່ງ ແບບນີ້ມີນ້ຳໜັກຢູ່ກາເຟນີ້. ຕ່າງແຕ່ໝາກບໍ່ຫຼາຍຊື່ ຖ້າໝາກຫຼາຍຄະແນນຢູ່. ອັນນີ້ ໂອ້ຍເນາະ ໝາກແບບນີ້ຈະເລີນລະ ໝາກແບບນີ້ຈະເລີນ ຈະເລີນແຮງເລີຍ. ເອົາ ນີ້ສອງຄົນ ມື້ວານນີ້ກໍສອງຄົນ. ມື້ວານນີ້ເພິ່ນກໍເກັບສອງຄົນ ມື້ນີ້ເພິ່ນກໍເກັບສອງຄົນອີກ ພີ່ນ້ອງເນາະ. ດຽວຊິຖ່າຍຈິງຈັງເບິ່ງ. ຕັ້ງໃຈເດີ ຕັ້ງໃຈເດີ. ຍິນບໍ່? ລາວບໍ່ໄດ້ຍິນ ລາວຫູແບບບໍ່ຢາກດີປານໃດພີ່ນ້ອງເອີຍ. ທາງ ອັນນີ້ຄືແມ່ເຖົ້າ ແມ່ຂອງເອື້ອຍໄພ ຫຼືວ່າແມ່ຂອງພີ່ເອື້ອຍນັ້ນແຫຼະພີ່ນ້ອງເນາະ. ກໍປະມານນີ້ນີ້ ອັນນີ້ຍັງບໍ່ທັນສຸກເທື່ອນີ້ພີ່ນ້ອງ. ຖ້າສຸກນີ້ມັນໂອເຄລະ ແຕ່ຍັງບໍ່ທັນໄດ້ສຸກ. ດິນຊື່ນີ້ນີ້ແມ່ນອ້າຍເພິ່ນວ່າຊິຖົມຢູ່ນີ້ພີ່ນ້ອງເອີຍ ອ້າຍຂອງບ່າວຕູນເພິ່ນ. ບາງເທື່ອວ່າເພິ່ນຊິຖົມຢູ່ນີ້ ແຕ່ບາງເທື່ອວ່າເພິ່ນຊິຖົມຢູ່ເທິງຫັ້ນ. ເຮົາກໍບໍ່ຢາກຢູ່ຫ່າງກັນພີ່ນ້ອງເອີຍ ອ້າຍນ້ອງກັນ ຢາກຢູ່ຕິດກັນ ມີຫຍັງກໍໄດ້ຊ່ວຍເຫຼືອກັນ ໄດ້ເບິ່ງແຍງກັນ. ນີ້ທາງໃນນີ້ເບິດແລ້ວນີ້ພີ່ນ້ອງເອີຍ ບໍ່ຢາກເຫັນລະ. ນີ້ ຄັນຈະມີນີ້ມີແຕ່ກົກໜຶ່ງສອງກົກ ບໍ່ທັນໄດ້ສຸກພຸ້ນ. ມັນຖືກຕັດແລ້ວກົກອັນນີ້ ດຽວຊິ ປີນີ້ນີ້ຊິບອກແມ່ນີ້ ຈັ່ງໃດກໍຕັດແລ້ວກົກອັນນີ້ ຕອນໃຫ້ ແໜງມັນອອກມາໃໝ່ ຕົວນັ້ນແຫຼະມັນຈຶ່ງຊິໄດ້ ມັນຈຶ່ງຊິໝາກ ມັນຊິງາມ. ຕົວນີ້ມັນກະເຖົ້າແລ້ວກາເຟນີ້. ໜາວພີ່ນ້ອງ ເມື່ອກະລຶມຊິໜາວ ຢ້ານວ່າ. ນີ້ເບິ່ງແຕ່ການແຕ່ງໂຕພີ່ນ້ອງເອີຍ ນຸ່ງສິ້ນ ມີໂສ້ງຢູ່ໃນສິ້ນ ເສື້ອ ແລ້ວກະເອົາແພມັດຫົວ. ນີ້ຄືວິທີການແຕ່ງໂຕຄົນສະໄໝກ່ອນ. ການເຮັດວຽກບໍ່ຈຳເປັນຕ້ອງມີໝວກພີ່ນ້ອງເອີຍ. ນີ້ການແຕ່ງໂຕແບບນີ້ເນາະ. ໂອເຄ ທີ່ມາມື້ນີ້ກະມາຈ່າຍເງິນເດີ ຈ່າຍເງິນຂອງມື້ວານນີ້ກັບມື້ຊືນ. ບໍ່ຮູ້ວ່າໄດ້ເທົ່າໃດ ບໍ່ມີຄົນຈັບກ້ອງຊ້ຳພີ່ນ້ອງເອີຍ ຊິຈ່າຍເງິນ. ມັນຊິຫາເດັກນ້ອຍ ນະກະແວແມ່ເລ ກະແວທັນ ນະກະອຳເລ. ຄັນເພິ່ນບໍ່ໄດ້ມາຊ່ອຍ ຄືແມ່ເກັບຜູ້ດຽວບໍ່ທັນ ພີ່ນ້ອງ ໃຫ້ເພິ່ນມາເກັບຊ່ອຍ. ກະຊິມາຈ່າຍເງິນຄຳກຳແກ້ວໃຫ້ທາງແມ່ເພິ່ນ ພີ່ນ້ອງເອີຍ ມື້ນີ້ ເພາະວ່າຢ້ານແມ່ເພິ່ນຢາກໃຊ້ເງິນ ເພາະວ່າຊິໄດ້ເດີນທາງໄປພຸ້ນລະ. ຊື້ປາບໍ່? ເງິນມື້ຊືນນີ້ຊື້ປາ ຊື້ປາມາກິນ. ມື້ຊືນນີ້ເພິ່ນໄດ້ 260,000 ມື້ວານກັບ ມື້ຊືນ ບໍ່ແມ່ນມື້ຊືນ ແມ່ນລະ 300,000 ນະ 200,000 250,000 ບໍ່? ມັນກໍໃຫ້ແມ່ແລະ ກໍງ່າຍແລ້ວນັ້ນແຫຼະ ນຳຢືມໄວ້ກັນເນາະ ກໍແມ່ແລະ. ໂອເຄ ພີ່ນ້ອງ ເຮັດຫຍັງນະ ເຮັດຫຍັງເລາະນ້ອງຫັ້ນນະ ນາງ ນາງ ເຮັດຫຍັງ? ໂອເຄ ພີ່ນ້ອງເອີຍ ມານີ້ ພວກເຈົ້າສອງຄົນເລີຍມານີ້ ດອກ ອັນຍາບາໄດ້ເຍີ ອັນຍາມາ ກູຈ່າຍປະເອົາເບີ ມາ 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 ເອົາມາ ເອົາມາ ເຮືອນນະວ່າກູຢູ່ໂຈຍກະລຶມ ຊິເມືອກະລຶມຈັກໜ້ອຍ ຟ້າວຢາກເມືອກະລຶມ ມາ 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 ຈ່າຍເງິນ ບໍ່ຮູ້ວ່າຊິເຫັນຫຼືບໍ່ ເຢືອງໃຫ້ດອກ ມານີ້ ມານີ້ ສອງຄົນ ເຫັນບໍ່? ຫຍັບ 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 ຫຍັບມານີ້ ຈັກຊິເຫັນຈັກບໍ່ ເອົາມາແມ່ ແນວເລີຍແມ່ ຂອງແມ່ ອັນນີ້ພີ່ນ້ອງເອີຍເນາະ ດຽວຊິໄລ່ເບິ່ງເທົ່າໃດ ຈັກໄດ້ເຫັນຈັກບໍ່ກອງນີ້ ມື້ວານ ມື້ນັ້ນຫັ້ນ 76 ໂລ ພໍດີມື້ວານນີ້ 67 ບວກ 67 ເທົ່າ 143 ຄູນສາມ ໂອເຄ ແມ່ 429,000 ກີບ ສອງມື້ເດີ 429,000 ກີບ ປະເດັນດອອາມາໂຕ ສາມຄູນ 31 93,000 ໃໝ່ ພໍດີຊິຈ່າຍລວມເລີຍຈັກໜ້ອຍແດ່ ເບິ່ງ ຍັງ ມານີ້ ຊິຈ່າຍເງິນ ຈັກໜ້ອຍບໍ່ໄດ້ເງິນເດີ 31 ຄູນສາມ ໂອເຄ ລວມທັງໝົດ 522,000 ບາຣາກິເຍ ເຊັງ 522,000 ນະ ສອງຄົນພີ່ນ້ອງເອີຍ 522,000 ໜຶ່ງ ສອງ ສາມ ສີ່ ຫ້າ 522,000 ກະບອກເລີຍ ເຍອລັງເລີຍ ຮະ ອັນນີ້ສະປາຍ ກະແບບລາຕິແກະ ບໍ່ມີເງິນນ້ອຍ 522,000 ກູແກະ ແກະ ເອົາອີກກໍໄດ້ 522,000 ຄັນໃຫ້ແນວນີ້ນີ້ໄດ້ ແນວນີ້ ກໍຍັງໄດ້ ໂອເຄ ກໍດອງລວມເລີຍ ແມ່ນາກະເດືອຈິກລະບານ ນຳມັນຍັງກໍຈອມສະປາຍນີ້ແຫຼະ ໄວ້ໃຫ້ກູຈຸປາຍ ເຍອດອກ ກໍຈະໄປເຍອ ເຫັນຢູ່ບໍ່ນໍ ນີ້ພີ່ນ້ອງເອີຍ 522,000 ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ນີ້ 522,000 ນີ້ 10 20 ນີ້ 2,000 522,000 ກີບ ພີ່ນ້ອງເອີຍ ເງິນສອງຄົນ ເອົາມານີ້ 93,000 ດອກເຈີນດອກ 93 ບໍ່ມີເອລດອງ ນຳແມ່ນດອງດອກ ໃຫ້ເລີຍ 93,000 ດອກເດີ ໂອເຄ ກໍດອງດອກລະບານ ນຸ່ງກັກ 93 ປະເດປຣະແມ່ດອກເຈັດ ປຣະແມ່ດອກມາເອງ 7,000 ເດີ ນັກແວປຣະໂອເຄ ເອົາ ເອີຍ ຢ່າ ຖ່າຍຮູບມາເດີ ປຣະໂກ 7,000 ຍັງ ຢ່າກັບ ຖ່າຍຮູບ ກັບມາດອກ ເພິ່ນເດ້ ຖ່າຍຮູບ ໂອເຄ ກັບ ເອົາມາ ອັນນີ້ປຣະອາມານົກດົມແມ່ຍັງ 7,000 ເດີ ເສັງ ເດ້ງ 7,000 ນົກແມ່ເຈີງ ໂອເຄ ອອກກ່ອນ ອອກກ່ອນ ຖ່າຍຄລິບຢູ່ ໂອເຄ ໄດ້ ດຽວ ຖ່າຍຮູບໄປເຍອເດີ ໄປຢືນພຸ້ນ ກະເດັກດຽງ ຢ່າ ເຮົາໄດ້ປຣະ ຈັກກໍບໍ່ແມ່ວ່ານີ້ ຢ່າເລີຍ ຢ່າ ຢ່າມາ ຢ່າປຣະ ແນວນີ້ ຢ່າ ຈິງຄືໄປຕາມໝໍ ໂອເຄ ໂອເຄ ບັດນີ້ກໍບອກຂອບໃຈ ບາດນີ້ໄປ 93 ດາ 93,000 ເດີ ມີຊື່ເດ້ເສັງ ກະຢາ ອະດາ ນີ້ເລກກະ ມາກຸໂຈກະເລີ່ມກຸໂຈດັງເສັງ ມາເລກກະເລກຊາຍິງ ມີແຕ່ດອກ ມີແຕ່ຕິດໄວ້ເລີຍກໍໄດ້ ໃຫ້ໃຜຕິດ ອີນົວງ່າຍຕິດອີນົວ ຊຸບເປີ ໂອເຄ ໄປພີ່ນ້ອງເອີຍ ລຽບຮ້ອຍ ເນາະ. ທັງສອງແມ່ເພິ່ນເກັບນີ້ຮຽບຮ້ອຍແລ້ວ ບ່າວຕູນກໍຈ່າຍເງິນເປັນທີ່ຮຽບຮ້ອຍແລ້ວ. ໂອເຄ ໄປພີ່ນ້ອງເອີຍ ໄປຫາແມ່ຢູ່ພຸ້ນ ຊິບອກແມ່ວ່າຈ່າຍເງິນເປັນທີ່ຮຽບຮ້ອຍແລ້ວ. ບາງຄຳບາງຈັງຫວະບ່າວຕູນກະປະເນາະ ບາງຈັງຫວະບ່າວຕູນກະເວົ້າພາສາທ້ອງຖິ່ນ ກໍຄືພາສາຂອງແມ່ຂອງບ່າວຕູນເອງ ພີ່ນ້ອງກໍຕ້ອງຂໍໂທດຂໍອະໄພນຳຫຼາຍໆ ທີ່ເວົ້າພາສາຕົວເອງ ເວົ້າພາສາພໍ່ແມ່ນະ ກະຄືຜູ້ເຖົ້າຈັ່ງຊັ້ນ ເພິ່ນບໍ່ໄດ້ຮູ້ພາສາລາວ ພີ່ນ້ອງ. ບ່າວຕູນຈຳເປັນຕ້ອງໄດ້ເວົ້າພາສາອັນນີ້ແຫຼະ ພາສາກະຕູ ພາສາຊົນເຜົ່າຂອງບ່າວຕູນເອງ. ບ່າວຕູນຈຳເປັນຕ້ອງໄດ້ເວົ້າ ຖ້າບໍ່ເວົ້າເພິ່ນກະບໍ່ຮູ້. ຖ້າພໍ່ແມ່ພີ່ນ້ອງເພິ່ນບໍ່ເຂົ້າໃຈ ບ່າວຕູນກໍຕ້ອງຂໍໂທດຂໍອະໄພຫຼາຍໆ. ແຕ່ວ່າບ່າວຕູນເວົ້າແຕ່ລະເທື່ອ ບ່າວຕູນກໍແປໄປເລີຍ ເວົ້າພາສາກະຕູແລ້ວ ແລ້ວກໍແປເວົ້າພາສາລາວ ບາດນີ້ເວົ້າແປໄປເລີຍພີ່ນ້ອງເອີຍ. ແປໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈນຳກັນວ່າບ່າວຕູນສື່ສານຫຍັງກັບເພິ່ນ. ພຸ້ນ ແມ່ເພິ່ນເກັບຢູ່ພຸ້ນ ພີ່ນ້ອງ ຊິໄປຫາ. ໂອເຄ ຈ່າຍເງິນເປັນທີ່ຮຽບຮ້ອຍແລ້ວເດີ. ຮະ ໄມ່ມາເງີຍ 4 ແສນປາຍ 93 ພັນ. ກូນຊ່ວຍກະລຶມ ກະ ເອີຍ ບໍ່ຈຳດອກ. ຊິເມືອກະລຶມ ມີແຕ່ວ່າປະມານມື້ນີ້ ມື້ອື່ນ ມື້ຮືກັບ ໂມຍຍະບອນເລະ ແມ່ແຕ່ງສຸບລົກຕິດເລີຍເດີ ແຊງອະ. ໂອ້ ອັນນີ້ໄດ້ລະວັງເດ້ ລົມເດ້ ແຮງກົກທອງນີ້ມັນຫັກງ່າຍເດ້ ກົກທອງນີ້ ບໍ່ໄດ້ຫັກງ່າຍ ແຕ່ວ່າມັນລົ້ມງ່າຍ. ເມືອກັບບ່າວຕຽງ ກັບທີມງານນັ້ນແຫຼະ ປະມານເມືອນອນຢູ່ພຸ້ນກໍສ່ຳຄືນໜຶ່ງ. ເວົ້າອີ່ຫຼີເນາະພີ່ນ້ອງເອີຍ ບ່າວຕູນບໍ່ຢາກເວົ້າຫຼາຍກັບແມ່ເດ້. ຄັນເວົ້າເລື່ອງບ່າວຕູນໄປໄກນະ ຄັນບ່າວຕູນເວົ້າຫຼາຍເພິ່ນໄຫ້ພີ່ນ້ອງເອີຍ ແມ່ເພິ່ນໄຫ້ເດ້ ແບບເພິ່ນໄຫ້ນະ ເພິ່ນຮ້ອງໄຫ້. ອີ່ຫຼີ ບ່າວຕູນບໍ່ຢາກເວົ້າຫຼາຍ ມີແຕ່ບ່າວຕູນບອກໃຫ້ເພິ່ນຮູ້ຊື່ໆ. ຄັນບ່າວຕູນຍິ່ງແບບແຮງ ບ່າວຕູນເວົ້າ ເວົ້າ ເວົ້າ ເພິ່ນແຮງຊິ ຄັນບ່າວຕູນເວົ້າແລ້ວເພິ່ນຕອບ ບ່າວຕູນເວົ້າແລ້ວເພິ່ນຕອບ ເພິ່ນໄຫ້ເລີຍ ເພິ່ນໄຫ້ນະ ເພິ່ນຮ້ອງໄຫ້ ພີ່ນ້ອງເອີຍ. ບ່າວຕູນກໍເລີຍບໍ່ຢາກເວົ້າປານໃດ. ຄືຕອນແຕ່ກີ້ພີ່ນ້ອງເນາະ ສະໄໝແຕ່ກີ້ ສະໄໝໂຄວິດ ກໍຄືໂຄວິດ 2019 ໂຄວິດ 19 ພີ່ນ້ອງເອີຍ ໂຄວິດມາໃໝ່ໆ ບ່າວຕູນຍັງຮຽນຢູ່ວຽງແຕ່ກີ້ເນາະ. ເພິ່ນນັ້ນ ບ່າວຕູນນີ້ບໍ່ສະບາຍ ເປັນໄຂ້ ເປັນໄຂ້ ແຕ່ເປັນໄຂ້ແບບໜັກຫັ້ນນະ. ດ້ວຍຄວາມວ່າຕອນນັ້ນແນ່ ບ່າວຕູນຢ້ານຄືກັນເນາະ ຄິດວ່າແມ່ນໂຄວິດບໍ່ ແບບອາການມັນຄືກັນເລີຍ ຄັນຄໍ ປວດຫົວ ໂຕຮ້ອນ ຈັ່ງຊີ້ຈັ່ງຊັ້ນກັນນະເນາະ. ບ່າວຕູນກະຢ້ານແລ້ວບາດນີ້ ພໍດີສົ່ງຂ່າວມາບ້ານວ່າບໍ່ສະບາຍ ແມ່ຈົນບໍ່ກິນເຂົ້າກິນນ້ຳເລີຍພີ່ນ້ອງເອີຍ. ໄດ້ຍິນໝູ່ເວົ້າຢູ່ ແມ່ບໍ່ກິນເຂົ້າກິນນ້ຳ ແມ້ແຕ່ນັ່ງຢູ່ຫົວຄັນໄດຫັ້ນ ນັ່ງຢູ່ຫົວຄັນໄດເລີຍ. ຕອນເຊົ້າກໍລຸກມານັ່ງ ແລ້ວກໍໄຫ້ເລີຍ. ໂອ້ຍ ຄົນຢູ່ໃນບ້ານ ຄືບ້ານທົ່ງຫວາຍນີ້ວ່າບ່າວຕູນນີ້ບໍ່ຢູ່ແລ້ວພີ່ນ້ອງເອີຍ ບໍ່ຍັງແລ້ວນະ ຄືໄປແລ້ວ ເຂົາເຈົ້າວ່າບ່າວຕູນໄປແລ້ວ. ໂອ້ ລົມຈັ່ງຊັ້ນເນາະ. ກໍນີ້ແຫຼະ ບ່າວຕູນບໍ່ຢາກເວົ້າປານໃດກ່ຽວກັບແມ່ ບໍ່ວ່າແຕ່ກັບບ່າວຕູນ ແມ່ຂອງບ່າວຕູນນີ້ກັບລູກ ລູກເພິ່ນແຕ່ລະຄົນນີ້ ເວລາເພິ່ນເວົ້າ ເພິ່ນໄຫ້ເລີຍ. ນີ້ແຫຼະ ເວລາເຮົາເວົ້າ ເຮົາບໍ່ຢາກເວົ້າຍາວ. ກໍຄືເຂົ້າໃຈຢູ່ ບາງຄຳບາງຈັງຫວະເພິ່ນເວົ້າກໍບໍ່ເຂົ້າຫູແດ່ ຄົນກຳລັງແບບວ່າ ຄົນແບບເຖົ້າແລ້ວນະ ເວົ້າແບບຄືເດັກນ້ອຍ ແບບນັ້ນນະ. ແຕ່ວ່າບ່າວຕູນບໍ່ໄດ້ຖືສາ ເວລາເພິ່ນເວົ້າຫຍັງ ບໍ່ຄ່ອຍໄດ້ຖືສາ ບໍ່ຄ່ອຍໄດ້ຫົວສານະ ເພິ່ນເວົ້າຫຍັງນະ. ແຕ່ວ່າເວລາເພິ່ນເວົ້າກັບຄົນອື່ນ ບ່າວຕູນຈະມັກອັນນັ້ນ ຕຳໜິ ແບບວ່າບໍ່ໃຫ້ເວົ້າແບບນີ້ແບບນັ້ນ. ແຕ່ວ່າຄັນວ່າເວົ້າກັບລູກ ຄັນລູກເຈົ້າເອງ ຄືເຮົານີ້ເນາະ ລູກເພິ່ນເອງ ຕາມສະບາຍ ເວົ້າແນວໃດກໍໄດ້ ພີ່ນ້ອງເອີຍ. ແຕ່ວ່າເວົ້າກັບຄົນອື່ນ ຄົນອື່ນເຂົາບໍ່ເຂົ້າໃຈເນາະ ຄົນອື່ນເຂົາຄິດວ່າລາວເວົ້າແທ້ ກໍເວົ້າແທ້ຫັ້ນແຫຼະ. ສຳລັບຄົນອື່ນກໍແບບມັນແຮງ ແຕ່ ຕົວຢ່າງວ່າບາງຈັງຫວະບາງຄຳ ແຕ່ວ່າຄືເຮົານະ ເຮົາເຂົ້າໃຈ ເຮົາກໍບໍ່ໄດ້ປາກບໍ່ໄດ້ຕີງ ເຂົາແຕ່ເພິ່ນບໍ່ໄດ້ເອົາໄມ້ມາຕີມາຫຍັງນະ ແຕ່ຄຳເວົ້າຊື່ໆ. ກໍແລະແມ່ກໍເປັນຫ່ວງຫັ້ນແຫຼະ ເມືອພຸ້ນ ເພິ່ນ ເມື່ອກີ້ເພິ່ນກໍຖາມຢູ່ ເມືອກັບຜູ້ໃດ ເພິ່ນກໍເປັນຫ່ວງ ເຂົ້າໃຈຢູ່ຄວາມຮູ້ສຶກ ເຂົ້າໃຈຄວາມໝາຍຢູ່ພີ່ນ້ອງເອີຍ. ຍິ່ງຕອນບ່າວຕູນສະໄໝຮຽນຢູ່ວຽງຕະກີ້ນີ້ ບັດຂຶ້ນລົດເມນີ້ ໂອ້ ຂຶ້ນລົດຈັກນ້ອງໄປສົ່ງນີ້ ເພິ່ນກໍນັ່ງໄຫ້ແຫຼະຢູ່ຫັ້ນ. ເຮົາກໍບໍ່ຢາກເບິ່ງແຫຼະພໍ່ແມ່ໄຫ້ເນາະ ເວົ້າອີ່ຫຼີເດ້ ຄວາມຈິງເດ້ ບ່າວຕູນບໍ່ຢາກເຫັນເດ້ພໍ່ແມ່ໄຫ້ ໄຫ້ຍ້ອນເຮົາ ບໍ່ຢາກເຫັນປານໃດ. ນີ້ ໂອ້ຍ ພີ່ນ້ອງເອີຍ ນີ້ ໂອເຄ ພີ່ນ້ອງເນາະ ກະປະມານນີ້ ພີ່ນ້ອງ ກະບ່າວຕູນກະຊິໄດ້ເມືອເຮືອນ ແລ້ວກະເກັບເຄື່ອງເກັບຂອງ ກຽມເດີນທາງ ພີ່ນ້ອງເອີຍ. ກະຈະມີຫຍັງແດ່ ກະຊິແມ່ນແຕ່ໂສ້ງເສື້ອນັ້ນແຫຼະ ແລ້ວກະອຸປະກອນພາຫະນະການຖ່າຍຄລິບນີ້ແຫຼະ ເບັດເສີມເບັດຫຍັງ ກະໄດ້ຖືໄປ ພີ່ນ້ອງເນາະ. ຈະໄດ້ກຽມເດີນທາງແລ້ວ ພີ່ນ້ອງເອີຍ ຈະໄດ້ໄປພຸ້ນລະ ໄປເຈີກັນຢູ່ເຮືອນບ່າວນົງເພິ່ນ ບ່າວຕຽງເພິ່ນອອກມາຮັບຢູ່ພຸ້ນ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງແມ່ພຸດທະວັນ ແລ້ວກໍພໍ່ດາລາວອນຫຼາຍໆເດີ ທີ່ເມດຕາສົງສານ ແລ້ວກໍເອັນດູຕົນສົງສານລູກ ໃຫ້ລູກໄດ້ມີເງິນເພື່ອໄດ້ຈ້າງຄົນມາເກັບກາເຟ ແລ້ວກໍເຮັດໃຫ້ບ່າວຕູນມີເວລາໄປທາງອື່ນຫຼາຍຂຶ້ນ. ຖ້າບໍ່ມີແມ່ພຸດທະວັນ ແລ້ວກໍພໍ່ດາລາວອນໄດ້ສົ່ງເງິນຈຳນວນນີ້ ບ່າວຕູນບາງເທື່ອກໍບໍ່ໄດ້ໄປທາງອື່ນ ບາງເທື່ອກໍນີ້ແຫຼະ ເກັບກາເຟຊ່ອຍແມ່. ແຕ່ວ່າດີເພິ່ນໄດ້ສົ່ງມາ ບ່າວຕູນກໍໄດ້ຈ້າງທັງປ້າ ແລ້ວກໍແມ່ເຖົ້າ ໄດ້ມາຊ່ອຍເກັບກາເຟນຳແມ່ ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ທັງແມ່ ແລະ ພໍ່ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງສົມຄຳປາດຖະໜາ. ຢ່າເຈັບຢ່າຈົນເດີພໍ່ເດີແມ່ເດີ ໃຫ້ມາເທົ່ານີ້ໄດ້ກັບຮ້ອຍເທົ່າພັນເທົ່າເດີແມ່ເດີ. ສາທຸ. ໂອເຄ ພໍ້ກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີພີ່ນ້ອງເອີຍເນາະ. ກະພໍ້ກັນໃນຄລິບຕໍ່ໄປ ວ່າທີມງານເຮົາໄດ້ເຮັດຫຍັງແດ່ ໄດ້ເຄື່ອນໄຫວຫຍັງ ກະຊິໄດ້ອັບເດດໄປເລື້ອຍໆ. ຖ້າບ່າວຕູນບໍ່ໄດ້ອັບເດດ ກະມີແຕ່ວ່າເບິ່ງນຳຊ່ອງຂອງບ່າວຕຽງ ຫຼືວ່າເບິ່ງນຳທີມງານບ່າວເຈັບບ່າວຝົນ ພີ່ນ້ອງເນາະ. ໂອເຄ ບາຍບາຍ ໄປພີ່ນ້ອງເອີຍ ໜາວ ໄປ.